ນທີ່ເທຣດສຳຄັນບໍ່? ສຳລັບຕົວຂ້ອຍບໍ່ສຳຄັນໃນການເທຣດເລີຍ. ຢູ່ໃສກໍໄດ້, ຢູ່ໃສກໍສາມາດເທຣດໄດ້. ບໍ່ຈຳເປັນ, ຂໍພຽງແຕ່ມີອິນເຕີເນັດໃນການເທຣດ ຫຼື ການຫາເງິນຂອງເຮົາກໍສາມາດຫາໄດ້. ດຽວເຮົາມາເບິ່ງໃນອໍເດີນີ້, ຂ້ອຍໄດ້ອອກໄປຢູ່ທີ່ສີ່ອໍເດີ. ເປັນອໍເດີທີ່ຄ່ອນຂ້າງວ່າໝັ້ນໃຈເລີຍໃນການເທຣດ ເພາະວ່າໂອກາດທີ່ຕະຫຼາດນີ້ມັນຈະຂຶ້ນໄປຄ່ອນຂ້າງວ່າຈະມີສູງ. ເຮົາຈະມາເບິ່ງໂອກາດນີ້ສາມາດປິດຂຽວໄດ້ແບບງາມໆ 80% ເລີຍ. ດຽວມາເບິ່ງຜົນລັບທີ່ຈະອອກມາໃນການວິເຄາະ. ຊຶ່ງຄົນໃດທີ່ຢາກສຶກສາເນາະ ສາມາດຈິ້ມລິງທີ່ໜ້າໂປຣໄຟລ໌ເພື່ອເຂົ້າຮ່ວມການສຶກສານຳກັນໄດ້. ໂອ້ ຖືວ່າສະເໝີ ບໍ່ເປັນຫຍັງ ສະເໝີເຮົາຈະໄປຕໍ່. ເຮົາຈະໄປຕໍ່ກໍຄືເຮົາຈະປັບເງິນຮອດຫ້າກ່ອນ. ເຮົາເບິ່ງໂຊນນີ້ທີ່ເຮົາຈະເທຣດໃນການເທຣດນີ້ ຄ່ອນຂ້າງວ່າວິນເຣດຈະສູງໃນການວິເຄາະ ຖ້າຄົນໃດທີ່ສຶກສາມັນດີ. ດຽວເຮົາມາເບິ່ງນຳກັນເນາະ. ໂຊນນີ້ມີໂອກາດຜູ້ທຳກຳໄລນີ້ເຊວ ໂອກາດທຳກຳໄລເຊວເດີ. ໂອເຄ ອອກໄປອີກ 40 ໂອ້ ບໍ່ທັນ ບໍ່ທັນ ບໍ່ເປັນຫຍັງ. ໂອກາດນີ້ໄດ້ເຊວລົງມາ 40 ດອນ. ມາເບິ່ງ ໂອ້ ຕົວລົງມາແດງຍາວເລີຍ. ເຮົາມາເບິ່ງວ່າມັນຈະເປັນໄປທີ່ເຮົາວິເຄາະບໍ່. ເຮົາຈະມາເບິ່ງຕົວນີ້ ໂອກາດປິດ 80%. ດຽວມາເບິ່ງນຳກັນ. ເຊິ່ງຕົວນີ້ນີ້ໝັ້ນໃຈເລີຍ ສອງ ສວຍ ໂອເຄ. ວ່າໃນການເທຣດຂອງເຮົານີ້ຖືວ່າດີ ຕະຫຼາດຖືວ່າງາມອີ່ຫຼີ. ສຳລັບຄົນໃດທີ່ເຂົ້າມາສຶກສາ ສາມາດຈິ້ມລິງທີ່ໜ້າໂປຣໄຟລ໌ ເພື່ອເຂົ້າຮ່ວມການສຶກສານຳກັນ. ຈະມີຄລິບວິດີໂອ ແລະ ຄຳສອນໃຫ້ຟຣີ.